ສະບາຍດີ ສະບາຍດີ. ມື້ນີ້ພວກເຮົາຈະມາເບິ່ງການໃຊ້ຈຸລິນຊີສັງເຄາະແສງ ສອນໂດຍອາຈານ ວິລະສິດ ບຸນສຸກ. ຄືການເຮັດຈຸລິນຊີສັງເຄາະແສງນີ້ ພວກເຮົາຈະມາທົດລອງໃນການຕົ້ນດອກເຂັມ, ເຊິ່ງພວກເຮົາຈະມາເວົ້າຜົນທີ່ໄດ້ຮັບຈາກພວກເຮົາໄດ້ໃຊ້ຈຸລິນຊີສັງເຄາະແສງ. ຄືສັງເກດເນາະ ກ່ອນໜ້ານີ້ນະ ຕົ້ນໄມ້ເຮົາຫ່ຽວເນາະ. ຫຼັງຈາກທີ່ເຮົາໃຊ້ຈຸລິນຊີສັງເຄາະແສງແລ້ວ ຮູ້ສຶກວ່າດິນກະຊຸ່ມ ແລະ ດອກຫຍັງກະແຕກອອກມາ, ຜົນໄດ້ຮັບກະຖືວ່າຄ່ອນຂ້າງດີເລີຍ. ນີ້ບັນຍາກາດເນາະ ກິດຈະກຳນັກສຶກສາ ເປັນກິດຈະກຳສົ່ງເສີມການຮຽນ ເປັນກິດຈະກຳນອກຫ້ອງຮຽນ ໃນວິຊາມົນລະພິດສິ່ງແວດລ້ອມ. ພາຍຫຼັງຮຽນທິດສະດີເນາະ ນັກສຶກສາກໍມາລົງຕົວຈິງ ເຂົາເອີ້ນພາກປະຕິບັດຕົວຈິງ. ອັນທີໜຶ່ງລະແມ່ນມີການປຸງແຕ່ງນ້ຳໝັກຈຸລິນຊີສັງເຄາະແສງດ້ວຍໄຂ່ໄກ່ເນາະ. ອັນທີສອງລະແມ່ນທົດລອງເນາະ ນ້ຳໝັກຈຸລິນຊີສັງເຄາະແສງກັບພືດບາງຊະນິດ. ມື້ນີ້ຈະມາເບິ່ງຜົນການທົດລອງເນາະ ເປັນແນວໃດ ໄດ້ຮັບຜົນຄືແນວໃດ ແລະ ນັກສຶກສາຊິມີຄວາມກະຕືລືລົ້ນແນວໃດເນາະ ເຮົາໄປເບິ່ງນຳກັນ. ກຸ່ມນີ້ລະແມ່ນປູກຫອມລາບ. ກຸ່ມນີ້ນຳໃຊ້ຫອມປ້ອມເນາະ ຜັກຫອມປ້ອມ ຖືກກັນດີ ຜັກຫອມປ້ອມນີ້ ແຂງແຮງເນາະ. ພາຍຫຼັງໃສ່ນ້ຳໝັກຊີວະພາບຜ່ານໄປປະມານ 2-3 ອາທິດເນາະ. ໂຕນີ້ແມ່ນຜັກຂະແຍງ. ຜັກຂະແຍງນີ້ເປັນຜັກທີ່ຕ້ອງການນ້ຳຫຼາຍ. ນີ້ແມ່ນຜັກກະທຽມ ປະສົມຜັກບົ່ວ. ໂຕນີ້ແມ່ນຫອມລາບ ໂຕນີ້ກິນກັບລາບແຊບຫຼາຍ ໂຕນີ້ຫອມ. ສອງພອນ ສະຫວັນແດນໃຕ້ ນຳທ່ວມໄປເຖິງເມືອງຈຳພອນ ພາກໃຕ້ປາກເຊນະຄອນ ປ່າແດນຮ້ອນ ສະທ້ອນອຸລາ. ຈຸດປະສົງຫຼັກໆເຮົາອັນທີໜຶ່ງ ລະແມ່ນພວກເຮົາຕ້ອງການປຸງແຕ່ງນ້ຳໝັກຈຸລິນຊີສັງເຄາະແສງດ້ວຍໄຂ່ໄກ່ເນາະ. ກະຊັ້ນແຕ່ລະກຸ່ມໄດ້ລົງມືຈັດຕັ້ງປະຕິບັດແລ້ວ. ຈຸດປະສົງທີສອງ ພວກເຮົາຕ້ອງການທົດລອງນ້ຳໝັກຈຸລິນຊີສັງເຄາະແສງກັບພືດເນາະ. ພືດນີ້ກະຫາງ່າຍໆ ອາດຈະເປັນຕົ້ນດອກໄມ້ກໍໄດ້ ອາດຈະເປັນຜັກເນາະ ຜັກສວນຄົວກໍໄດ້ ແລ້ວແຕ່ຄວາມສາມາດເນາະ. ໃຜຊິຊອກມາຕົວໃດກໍແລ້ວແຕ່ ໃຜສົນໃຈຕົວໃດກໍແລ້ວແຕ່. ກະຊັ້ນເລີ່ມແຕ່ເດືອນ 10 ມາເນາະ ຫຼັງຈາກວັນທີ 7 ຕຸລາມາ ພວກເຮົາກໍເລີ່ມປະຕິບັດມາເລື້ອຍໆ. ກະຊັ້ນມື້ນີ້ສຳເລັດເສັດສິ້ນນະ ອາຈານຊິກວດຜົນໄດ້ຮັບ ວ່າແຕ່ລະກຸ່ມຫັ້ນໄດ້ເຮັດຫຼອດໜ້າທີ່ບໍ່ເນາະ. ໃນການທົດລອງຫັ້ນຈະຕ້ອງມີຜົນໄດ້ຮັບຈາກການທົດລອງເນາະ ກະຊັ້ນຈະໄດ້ເບິ່ງຕົວຈິງເປັນແນວນັ້ນ. ແລະ ຫຼັງຈາກກວດກາແລ້ວໝົດແລ້ວ ກະຖາງຕົ້ນໄມ້ໃຫ້ເອົາໄປໂຮມໄວ້ຢູ່ພຸ້ນ ບ່ອນກອກນ້ຳພຸ້ນເນາະ ບ່ອນມັນໃກ້ໆພຸ້ນເດີ ແຕ່ລະກຸ່ມ. ອັນທີສອງລະແມ່ນນ້ຳໝັກ ນ້ຳໝັກລະເອົາໄປໂຮມໄວ້ຢູ່ນີ້ເນາະ ເອົາໄປໂຮມໄວ້ຢູ່ຂຸມຊັບນີ້ ບ່ອນອາຈານໄວ້ປີກາຍນີ້ ເອົາໄປໂຮມຢູ່ຫັ້ນໝົດເນາະ. ບາດນີ້ມັນຊິກາຍເປັນຂອງລວມແລ້ວເດ້ບາດນີ້ເນາະ ບໍ່ໄດ້ເປັນຂອງກຸ່ມນັ້ນກຸ່ມນີ້ແລ້ວເດ້. ຄູອາຈານຊິມາຂໍ ນັກສຶກສາຊິມາຂໍ ອາຈານອະນຸຍາດໃຫ້ໄປເລີຍເນາະ ເພາະວ່າອາຍຸການນຳໃຊ້ມັນນີ້ 1 ປີ ຄັນເຮົາບໍ່ໃຊ້ມັນກໍໝົດອາຍຸເນາະ ກະຊັ້ນມັນຈະໄດ້ເປັນຂອງສ່ວນລວມເນາະ ແລ້ວກໍມອບໃຫ້ຜູ້ທີ່ສົນໃຈໃນການນຳຈຸລິນຊີນີ້ໄປລ້ຽງຕໍ່ ຫຼືວ່າເອົາໄປຫົດຕົ້ນໄມ້ຕໍ່ເນາະ. ກະຊັ້ນຂໍໃຫ້ແຕ່ລະກຸ່ມແຕກແຖວ ແລ້ວກໍໄປຢູ່ໃນກຸ່ມຂອງໃຜຂອງລາວເນາະ ອາຈານຊິລົງກວດແຕ່ລະກຸ່ມເນາະ. ໂອເຄ. ຄືວ່າ ປ່ຽນໄປ ປ່ຽນໄປຫຼາຍ ແປງດ້ວຍ ມີຄຸນນະພາບບໍ່? ມີ. ເນາະ ຖືວ່າຄົບເນາະ. ໃສ່ໄປຈັກຕຸກແລ້ວ? 10 ຕຸກແລ້ວ. ໃສ່ໄປ 10 ຕຸກແລ້ວເນາະ. ໂດຍ ໂອເຄ. ຊື່ຫຍັງນີ້? ຊື່ວຽງນະຄອນ ກັບຈັກ ແລ້ວກະໃບກະຂຽວ ແລ້ວ ກະງາມຫຼາຍ ກຸ່ມນີ້ເນາະ. ແຕກຫຼາຍເນາະ. ໂດຍ. ໂອ້ ຂຽວຂຶ້ນງາມຫຼາຍ. ໄດ້ຜົນເນາະ. ໂດຍ. ການທົດລອງໄດ້ຮັບຜົນດີຕາມທິດສະດີເນາະ. ເຮັດຈັກຕຸກນີ້? 25 ຕຸກ. 25 ຕຸກເນາະ. ປະມານ 10 ຕຸກພຸ້ນລະ. ຫົດໄປແລ້ວ 10 ຕຸກເນາະ. ໂດຍ. ໂອເຄ ດີເນາະ ມີດອກຂຶ້ນມາເນາະ. ຕົ້ນໄມ້ເອົາມາເບິ່ງຕົ້ນເປັນຈັ່ງໃດ? ເອົາມາເບິ່ງຕົ້ນຫ່ຽວໆເນາະ. ມາທົດລອງ ໂອ້ ຈາກການໃສ່ນ້ຳໝັກກັບບໍ່ໃສ່ນ້ຳໝັກ ຄືວ່າ ແຕກຕ່າງກັນ ຈະແຕກຕ່າງກັນນິດໜຶ່ງເນາະ. ແທນທີ່ມັນຊິຕາຍເນາະ ມັນກໍບໍ່ຕາຍ ແມ່ນ ມັນຟື້ນຂຶ້ນມາ. ຖືວ່າໄດ້ມີຜົນປະໂຫຍດຫຼາຍຢ່າງເລີຍ. ກຸ່ມນີ້ສະແດງວ່າເອົາຕົ້ນທີ່ໃຊ້ກັບບໍ່ໃຊ້ມາທຽບກັນເນາະ. ແມ່ນແລ້ວ. ໄດ້ຫົດປະຈຳບໍ່ຕົ້ນນັ້ນ? ຫົດປະຈຳຄືກັນ ແຕ່ວ່າການແຕກໃບນີ້ຊ້າເນາະ. ແມ່ນ. ແຕ່ວ່າໂຕນີ້ໄວກ່ອນ. ແມ່ນແລ້ວ. ໃສ່ຈັກຕຸກ? ໃສ່ໄປແລ້ວ 10 ຕຸກ. ເຫັນວ່າເປັນຈັ່ງໃດຕົ້ນໄມ້ເຮົາ? ຕົ້ນໄມ້ກໍງາມ ອອກດອກ ແຕກພຸ່ມຂຶ້ນມາເນາະ. ແຕກພຸ່ມຂຶ້ນມາ. ເຮັດຈັກຕຸກກຸ່ມນີ້? 25. 25 ເນາະ. ໃສ່ໄປຈັກຕຸກແລ້ວ? ແລ້ວກໍມີດອກ ແຕ່ຫຼັງຈາກທີ່ເຮົານຳໃຊ້ນ້ຳໝັກຂອງເຂົາປະມານ 10 ຕຸກ ແລ້ວເຮົາຈະເຫັນຜົນເລີຍ. 25 ຕຸກເນາະ ທັງໝົດເນາະ. ໂດຍ ທັງໝົດມີ 25 ຕຸກ ແຕ່ວ່າ ດີບໍ່ ນ້ຳໝັກນີ້ດີບໍ່? ໂດຍ ດີ ດີເນາະ ເອົາໄປໃຊ້ຢູ່ບ້ານບໍ່? ໂດຍ. ເອົາໄປໃຊ້ຢູ່ບ້ານເດີ. ອ້າວ ເປັນຈັ່ງໃດຕົ້ນໄມ້ເຮົາ? ມັນກະມີການປ່ຽນແປງຫຼາຍຂຶ້ນ ຈາກທີ່ເອົາມາຕອນທຳອິດ ເປັນກ້ານມາ ແລ້ວບັດຫຼັງຈາກໃສ່ນ້ຳໝັກແລ້ວ ມັນກະເກີດດອກ ແລ້ວກະໃບຂຽວ. ຄັນເຮົາຫົດນ້ຳຫຼາຍໆນີ້ແຮ່ງດີກວ່ານີ້ເນາະ. ພວກເຮົານີ້ສັງເກດໂດຍລວມແລ້ວແມ່ນຫົດນ້ຳໜ້ອຍເນາະ ມັນຕ້ອງການນ້ຳຫຼາຍ. ຊື່ຫຍັງລະ? ຊື່ມິນຕາ. ຄົນນັ້ນເດ້? ຊື່ທິບປະຈັກ. ມີດອກເນາະ ດອກງາມ. ຄັນໃສ່ຫ້າຕຸກນີ້ເນາະ ໃບຂຽວງາມ ແລ້ວກະ ແນ່ ໂອເຄ. ກັບເມືອບ້ານໄປນຳພາພໍ່ແມ່ປະຊາຊົນເຮັດເນາະ ມັນບໍ່ໄດ້ໃຊ້ທຶນຫຼາຍອັນນີ້ນະ. ໄຂ່ໄກ່ພຽງ 10 ໜ່ວຍ ນ້ຳປາສອງບ່ວງ ແປ້ງນົວບ່ວງໜຶ່ງເນາະ ເຮົາກໍໄດ້ແລ້ວນ້ຳໝັກເຮົານະ. ເອົານ້ຳໜອງເຮັດກໍໄດ້ ນ້ຳສ້າງເຮັດກໍໄດ້ ນ້ຳບາດານເຮັດໄດ້ໝົດເນາະ. ຖ່ານ 25 ຫຼື 27 ເຫັນນະ. 27. 27 ເນາະ ໃຊ້ໄປເກົ້າ ໃຊ້ໄປແລ້ວເກົ້າຕຸກ. ເຫັນວ່າໄດ້ຮັບຜົນດີເນາະ. ໂດຍ. ຕົ້ນໄມ້ຈະເລີນງອກງາມ. ຖ່ານໝັກຈັກຕຸກ? 25 ຕຸກ. ໃຊ້ໄປແລ້ວຈັກຕຸກ? ໃຊ້ແປດຕຸກ. ເປັນຈັ່ງໃດຜົນໄດ້ຮັບ? ໂດຍ ກະເຫັນວ່າດອກໄມ້ກະໃຫຍ່ຂຶ້ນ ແລ້ວກະໃບຫຼາຍຂຶ້ນ ແລ້ວກະຂຽວຂຶ້ນ ກ່ອນທີ່ໃຊ້ ຈາກຕອນທີ່ບໍ່ໃຊ້ຫຼາຍ. ຖືວ່າກິດຈະກຳເຮົາໄດ້ຮັບຜົນດີເນາະ. ໂດຍ. ຜ່ານກຸ່ມນີ້ ເຮົາຜະລິດມາຈັກຕຸກ? 25 ຕຸກ. 25 ຕຸກ ໃຊ້ໄປຈັກຕຸກ? ໃຊ້ໄປປະມານຫ້າຕຸກ. ເປັນຈັ່ງໃດຜົນໄດ້ຮັບ? ຜົນໄດ້ຮັບກະໃບຂຽວ ມີລຳຕົ້ນກະໃຫຍ່ ແລ້ວກະບົ່ງໜໍ່ຂຶ້ນມາຫຼາຍເຕີບ. ຢາກໃຫ້ສົ່ງເສີມນ້ອງ. ກະຫຼັງຈາກຜ່ານມາກະເຮັດໃຫ້ຕົ້ນໄມ້ມີດອກຂຶ້ນ ແລ້ວກະໃບຂຽວງາມ ລຳຕົ້ນໃຫຍ່. ໄດ້ຜົນດີເນາະ. ໂອເຄ ຂອບໃຈ. ເຫັນຜົນບໍ່? ຜົນເປັນຈັ່ງໃດ ຜົນໄດ້ຮັບ? ເຫັນຜົນໄດ້ຮັບວ່າ ຕົ້ນຂອງເຮົາມີການແຕກໜໍ່ອອກຫຼາຍ ແລ້ວກະໃບຂຽວງາມ ບໍ່ດົນກະໃຫ້ເກີດດອກ. ສຳເລັດເສັດສິ້ນເນາະ ຕາມກິດຈະກຳ ແຜນການກິດຈະກຳ. ເອົາ ຜ່ານ. ສະບາຍດີ. ນ້ອງເອງຊື່ວ່າທ້າວ ພິດທຳມະລັດ. ນ້ອງເອງຊື່ວ່າທ້າວບຸນນ້ອຍ ສຸວິເລີດ. ເປັນຈັ່ງໃດກຸ່ມນີ້? ຮູ້ສຶກວ່າເຮົາໃສ່ນ້ຳໝັກໄປແລ້ວກໍ ຕົ້ນໄມ້ກໍອາດຈະແຕກດອກ ແຕກເບີຫຼາຍຂຶ້ນກວ່າເກົ່າ. ໃບຂຽວງາມ ປົກກະຕິ. ໃຊ້ໄປຈັກຕຸກ? ໃຊ້ໄປປະມານ 13 ຕຸກແລ້ວ. ໂອ້ ໃຊ້ດີເນາະກຸ່ມນີ້. ເຂົ້າໃນການເຮັດນ້ຳໝັກຈຸລິນຊີສັງເຄາະແສງ. ເປັນຈັ່ງໃດຜົນໄດ້ຮັບ? ຜົນໄດ້ຮັບກະເຫັນວ່າມີໃບແຕກຫຼາຍຂຶ້ນ ຈາກແຕ່ກ່ອນມີໃບໜ້ອຍ ແລ້ວຫຼັງຈາກໃຊ້ນ້ຳໝັກຈຸລິນຊີໄປສອງຕຸກ ແລ້ວເຫັນວ່າໃບຂອງມັນແລ້ວກະແຕກງ່າຂຶ້ນຫຼາຍ ຫຼາຍເຕີບ. ມາທົດລອງແບບເອົານ້ຳໝັກຈຸລິນຊີເອົາໃສ່ຕົ້ນໄມ້ ຊ່ວງທຳອິດຫັ້ນນະ ຕົ້ນໄມ້ກະບໍ່ມີໃບຫຍັງເລີຍ ແລ້ວເຮົາທົດລອງມາສອງຕຸກແລ້ວ ເຫັນຜົນວ່າຕົ້ນໄມ້ຂອງເຮົາປົ່ງໃບຂຽວງາມ. ພາບກ່ອນແລະຫຼັງໃນການໃຊ້ຈຸລິນຊີ ສັງເກດໄດ້ເລີຍວ່າໃຕ້ດິນ ຫາດິນ ແລ້ວກະຕົ້ນໄມ້ເຮົານີ້ຮູ້ສຶກວ່າມີການປ່ຽນແປງຫຼາຍເນາະ. ຄືສັງເກດວ່າຕົ້ນໄມ້ເຮົາກະມີແຕກໜໍ່ ແລ້ວກະແຕກເປັນດອກອອກມາ. ການໃຊ້ຈຸລິນຊີສັງເຄາະແສງນີ້ຖືວ່າມີຜົນດີຫຼາຍຢ່າງ ເຮັດໃຫ້ດິນເຮົາດີ ແລ້ວກະພືດພັນກະຂຽວງາມ ໃຫຍ່ເຕີບໂຕໄວ. ໂອເຄ ວ່າດີຫຼາຍ ນ້ຳໝັກເຮົາໃຊ້ໄດ້ຜົນຫຼາຍ ເພາະວ່າກ່ອນທີ່ເຮົາບໍ່ໄດ້ໃຊ້ນ້ຳໝັກນີ້ ດອກໄມ້ຂອງເຮົານີ້ຈະບໍ່ອອກດອກ ແລະ ໃບຈະບໍ່ຂຽວ ແຕ່ຫຼັງຈາກທີ່ເຮົາໃຊ້ນ້ຳໝັກໄປແລ້ວ ມັນຈະອອກດອກ. ສະບາຍດີ ນ້ອງຊື່ນາງ ມາລາສີ ສີນິຄົມ ເປັນນັກສຶກສາຈາກມະຫາໄລແຫ່ງຊາດ ຈາກຄະນະວິທະຍາສາດສິ່ງແວດລ້ອມ ພາກການຈັດການ. ຈັ່ງໃດກິດຈະກຳເຮົາ? ໂດຍຖືວ່າໄດ້ຮັບຜົນດີພໍສົມຄວນ ຫຼັງຈາກເຮັດຈຸລິນຊີສັງເຄາະແສງຜ່ານໄປ 4 ອາທິດ ເຮົາກໍໄດ້ມາໃຊ້ກັບຕົ້ນດອກເຂັບຂອງເຮົາ. ຈາກແຕ່ກ່ອນທີ່ໃບບໍ່ຂຽວງາມເນາະ ເພາະວ່າເຮົາເອົາກິ່ງກ້ານມາປາຈັ່ງຊີ້ນະ ມັນກະຂຶ້ນໃບຂຽວງາມ ມັນກະຕົ້ນໃຫຍ່ໄວ ດູດຊຶມນ້ຳໄດ້ດີ ດິນກະໃຫ້ຄວາມຊຸ່ມຊື່ນໄດ້. ໂອເຄ ແລະ ຫຼັງຈາກທີ່ເຮົາໃຊ້ນ້ຳຈຸລິນຊີສັງເຄາະແສງໄປທັງໝົດສີ່ຕຸກ ເຮົາຈະສັງເກດເຫັນວ່າໃບຂອງມັນຈະມີການແຕກອອກມາ ແລ້ວກະຂຽວງາມຂຶ້ນ. ຂອບໃຈ ຂອບໃຈ. ອັນນີ້ແມ່ນນ້ຳທີ່ເຂົາເຈົ້າໃຊ້ຫົດເນາະ. ເປັນນ້ຳໜອງ ໜອງທຳມະຊາດເຮົານີ້ແຫຼະເນາະ ທຳມະຊາດສິ່ງແວດລ້ອມເຮົານີ້ແຫຼະ. ເປັນຈັ່ງໃດຜົນການນຳໃຊ້? ກະຮູ້ສຶກວ່າໄດ້ຮັບຜົນດີເນາະ. ຫຼັງຈາກກ່ອນທີ່ວ່າຈະໃຊ້ນີ້ ດອກໄມ້ເຮົາກໍຈະສີຈະບໍ່ຄ່ອຍງາມຫຼາຍ ແຕ່ວ່າຫຼັງຈາກທີ່ໃຊ້ແລ້ວກໍຮູ້ສຶກວ່າໃບໄມ້ຈະເປັນສີຂຽວ ແລ້ວກໍໃບດົກ ແລ້ວກໍຕົ້ນໄມ້ໃຫຍ່ຂຶ້ນ. ເປັນຈັ່ງໃດ ກິດຈະກຳນີ້ດີບໍ່? ດີຫຼາຍອາຈານ ແລ້ວກໍຢາກໃຫ້ອາຈານແນະນຳຖອດຖອນບົດຮຽນໃຫ້ລຸ້ນນ້ອງຕໍ່ໆໄປໄດ້ສຶກສາຮ່ຳຮຽນ. ເປັນກິດຈະກຳປົກປັກຮັກສາສິ່ງແວດລ້ອມນຳກັນເນາະ. ໂດຍ. ຂອບໃຈ ຂອບໃຈ.